ພີ່ນ້ອງເນາະ ຖືວ່າບໍ່ໄດ້ພົບບໍ່ໄດ້ເຈີກັນໜຶ່ງມື້ ຫຼືວ່າໜຶ່ງວັນ ພີ່ນ້ອງເນາະ. ໂອ້ຍເນາະ ພີ່ນ້ອງເອີຍ ມື້ວານນີ້ກະພາທັງສອງສາວ ສາວນ້ອຍໄປຫຼິ້ນສວນນ້ຳເນາະ ແລ້ວກະທັງຄອບຄົວບ້ານໃກ້ເຮືອນຄຽງເນາະ ຖືວ່າວັນສົງການມື້ແລກມື້ວານນີ້ ພີ່ນ້ອງເນາະ. ມື້ນີ້ກະເປັນມື້ວັນທີ 2 ແຕ່ວ່າບໍ່ໄຫວແລ້ວ ພີ່ນ້ອງເນາະ ຄິດຮອດພໍ່ແມ່ພີ່ນ້ອງ ພີ່ນ້ອງ FC ບໍ່ໄດ້ເຫັນໜ້າຈໍເນາະ ຜ່ານໄປໜຶ່ງມື້ ພີ່ນ້ອງເອີຍເນາະ. ມື້ນີ້ກະອອກມາເຮັດວຽກເຮັດງານ ມາພົບມາເຈີກັນອີກຄືເກົ່າເດີ ພີ່ນ້ອງເນາະ ຢູ່ກາງທົ່ງໄຮ່ທົ່ງນາເນາະ. ຖືວ່າສະພາບອາກາດມື້ນີ້ກະຮ້ອນ ມື້ວານນີ້ຄຶ້ມໆ ໝອກໆ ຄືຝົນຊິຕົກເນາະ ແຕ່ວ່າມາມື້ນີ້ນີ້ແດດ ພີ່ນ້ອງເອີຍເນາະ. ຖືວ່າເປັນມື້ທີ 2 ສຳລັບທາງເທດສະການສົງການປີໃໝ່ລາວເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ສະບາຍດີປີໃໝ່ ລ່ຳໆລວຍໆ ສຸຂະພາບຮ່າງກາຍແຂງແຮງເດີ ພີ່ນ້ອງເດີເນາະ. ເອົາ ມື້ນີ້ກະມາຢ້ຽມມາຢາມອັບເດດທາງສອງພີ່ນ້ອງຄືເກົ່າເນາະ ຢູ່ທົ່ງນາທາງອ້າຍອາດ ເປັນແນວໃດເນາະ ພີ່ນ້ອງເນາະ. ມາອັບເດດເບິ່ງນຳກັນອີກກ່ອນ ເພາະວ່າເຮົາກໍຍັງລໍຕິດຕາມເລື່ອງທີ່ດິນທີ່ທາງນີ້ແຫຼະ ພີ່ນ້ອງເນາະ. ຈັ່ງໃດກໍຢາກໃຫ້ຜ່ານຈຸດນີ້ໄປໃຫ້ໄດ້ກ່ອນເນາະ ຢ່າງໜ້ອຍກໍໃຫ້ໄດ້ທີ່ດິນທີ່ທາງກ່ອນເນາະ. ເອົາ ດຽວເຂົ້າໄປຮັບໄປຊົມ ພີ່ນ້ອງເນາະ. ເອົາ ແລ້ວກໍມີເພີ່ມເຕີມນຳ ພີ່ນ້ອງເນາະ ພໍດີມີເຄສໜຶ່ງເນາະ ເພິ່ນຖ່າຍຄລິບສັ້ນມາ ເພິ່ນຂໍຄວາມຊ່ວຍເຫຼືອ ໜ້າຈະຢູ່ບ້ານສົງພຸ້ນແຫຼະ ພີ່ນ້ອງເນາະ. ຢູ່ນຳກັນນີ້ເປັນຄອບຄົວນີ້ແຫຼະ ພີ່ນ້ອງເນາະ ແຕ່ວ່າທີ່ດິນທີ່ທາງບໍ່ມີທີ່ຊົນທີ່ເຊົາ ກໍໄປປຸກກະຕູບຢູ່ດິນເຂົາເຈົ້າເນາະ ສອງລູກ ລູກສອງຄົນ ແລ້ວກະຄົນອີກຢູ່ໃນທ້ອງກໍອີກຄົນໜຶ່ງເນາະ. ເພິ່ນຖ່າຍຄລິບສັ້ນມາຢູ່ເນາະ ພີ່ນ້ອງເນາະ. ດຽວທາງບ່າວຊຽງເອົາຄລິບລົງໃຫ້ພີ່ນ້ອງຕິດຕາມເບິ່ງນຳກັນ ແລ້ວກໍຈັ່ງໄປເບິ່ງຕົວຈິງນຳກັນເນາະ. ມື້ນີ້ແຫຼະຊິເດີນທາງໄປຢ້ຽມໄປຢາມເບິ່ງເນາະ. ຢາກຂໍຄວາມຊ່ວຍເຫຼືອ ບໍ່ມີບ່ອນຢູ່ ລູກກໍສາມຄົນ ສີ່ເທິງໃນທ້ອງ ຊິອອກເດືອນນີ້ ເຂົ້າກິນກະປະມານສອງມື້ກະໝົດແລ້ວ ບໍ່ມີເຂົ້າກິນ. ເອົາເນາະ ຢາກໃຫ້ມາຊ່ອຍເຫຼືອເພິ່ນເນາະ ອັນນີ້ບ່ອນຢູ່ບ່ອນນອນເພິ່ນເນາະ ຢູ່ຕູບພີ່ນ້ອງເອີຍ ຢູ່ຕູບ ຢູ່ພາກ ບໍ່ມີ ທຸກຍາກ ຢູ່ສວນມັນ ຢູ່ດົງເນາະ. ບ່ອນຢູ່ບ່ອນເຊົາເພິ່ນ ຢູ່ໄກ ໄກ ບ່ອນໜຶ້ງເຂົ້າເນາະ ອັນນີ້ເນາະ ບ່ອນໜຶ້ງເຂົ້າໜຶ້ງນ້ຳເນາະ ອັນນີ້ ບ່ອນຢູ່ບ່ອນເຊົາເພິ່ນ. ນີ້ ມຸງເຟືອງ ຍັງບໍ່ທັນມີຫຍັງ ລູກກໍຊິໄດ້ ເພິ່ນວ່າ ຍັງບໍ່ມີບ່ອນຢູ່ບ່ອນເຊົາ. ອ້າວເນາະ ຂໍຜູ້ໃຫຍ່ໃຈດີໃຈບຸນເນາະ ມາຊ່ອຍເພິ່ນມຸງຫຍ້າ ຈັກໜ້ອຍລົມມາກໍໄປພຸ້ນແຫຼະເນາະ ເອີຍ ນີ້ ບ່ອນເຮັດຢູ່ເຮັດກິນເພິ່ນກໍໄດ້ ນີ້ ນີ້ ມັນບໍ່ຢາກເຫັນປານໃດ ມັນສີຄຳໆແດ່ແລ້ວ ເພາະວ່າເພິ່ນກໍມາແຕ່ຖາງປ່າ ມັນຢູ່ບ່ອນນອນ ມຸງຜາກ. ເນາະ ເອົາ ນີ້ແຫຼະພີ່ນ້ອງເອີຍ ຜູ້ມາເລີຍເນາະ. ສະບາຍດີປີໃໝ່ບ່າວຊຽງ. ໂດຍ ອ້າຍ ສະບາຍດີປີໃໝ່ເນາະ ປີໃໝ່ລາວ. ມື້ສຸດທ້າຍເດ້ມື້ນີ້ເນາະ. ບໍ່ ມື້ອື່ນ ມື້ອື່ນບໍ່? ຢູ່ລາວເຮົານະເພິ່ນຈັດ 14 15 16. ໂດຍ. ແຕ່ວ່າຖ້າຢູ່ໄທນີ້ 13 ເຖິງ 15. ໂດຍ. າກໍໄດ້ສອງມື້ນີ້ແຫຼະເນາະ. ປີໃໝ່ລາວເນາະ ຢູ່ດີມີແຮງ ລ່ຳລວຍ. ໂດຍ. ເອົາເນາະ ເປັນຈັ່ງໃດເນາະ? ລວຍຄືກັນເດີ. ເອົາເບິ່ງເດີ ເຮົາໜີບໄມແດ່ ໜີບໄດ້ຢູ່ບໍ່? ຢູ່ກາງທົ່ງໄຮ່ທົ່ງນານີ້ ຄືວ່າບັນຍາກາດເນາະ. ໂດຍ. ມານັ່ງນີ້ກໍໄດ້ຊະ ນີ້ຢູ່ຮົ່ມນີ້ແຫຼະ ຢູ່ຮົ່ມກົກກຸງເນາະ. ໂອ້ ກົກກຸງນີ້ກໍໃຫຍ່ຄັກດີເນາະ ອັນນີ້ເນາະ. ໄດ້ໄປທ່ຽວທາງໃດຢູ່ບໍ່ ບ່າວຊຽງ? ມື້ວານນີ້ຢຸດເບິດມື້ເລີຍ ມື້ວານນີ້ ພາທັງສອງສາວອອກໄປເລາະສວນນ້ຳ ແລ້ວກະມາເຮັດວຽກໃນຄອບຄົວແດ່. ໂດຍ. ບໍ່ໄດ້ອອກໄປທາງໃດ ມື້ນີ້ນີ້ອອກມາກ່ອນມື້ນີ້. ຊ່ວງແລງໆ ວ່າລະຈັ່ງວ່າກັນ ແຕ່ວ່າມີມາຈັ່ງໃດກະ. ໂດຍ. ໃຊ້ທາງອັນແມ່ເພິ່ນເລໄປໃສຊະ? ຢູ່ຫັ້ນແຫຼະ ນອນບໍ່ສະບາຍນະ ຍັງບໍ່ເຊົາຢູ່. ເອົ້າ ແມ່ນຫຍັງຄືປ່ວຍເລື້ອຍປ່ວຍລົງແທ້ນີ້? ເປັນມາແຕ່ພຸ້ນແຫຼະ ເຮົາແຮມມາເລື້ອຍໆ. ໂອ້ຍ ແຕ່ວ່າບໍ່ໄດ້ວ່າມີພິດອີ່ຫຍັງບໍ່? ບໍ່ໄດ້ໄປໝໍໄປຫຍັງເບິ່ງບໍ່? ຈັກນຳເພິ່ນແຫຼະ ເພິ່ນໄປໝໍເພິ່ນກໍວ່າບໍ່ໄດ້ເຫັນມີຫຍັງ. ບໍ່ໄດ້ມີຫຍັງ. ໄປເບິ່ງໄພ້ ໄປສ່ຽງໄພ້ໄປຫຍັງແລ້ວ ບໍ່ຈັກນຳເພິ່ນ. ຢ້ານວ່າກ່ຽວກັບເຈົ້າທີ່ເຈົ້າທາງອີ່ຫຍັງຫັ້ນແຫຼະເນາະ ຄືແຕ່ເຫິງກໍຄືຍັງບໍ່ເຊົາຢູ່. ວ່າຕາກໍບໍ່ເຫັນຫຸ່ງວ່າຊັ້ນ ບໍ່ເຫັນພໍມົວໆນີ້ວ່າຊັ້ນ. ເຈົ້າວ່າລາວເປັນເບົາຫວານບໍ່ຈັກບໍ່? ເພິ່ນບໍ່ໄປກວດ ໄດ້ບອກໄປກວດ ເພິ່ນ ກໍຄືບໍ່ໄປກວດເບິ່ງຫັ້ນນະ? ບອກໄປກວດ ເພິ່ນກໍບໍ່ໄປ ເພິ່ນຢ້ານ ເພິ່ນວ່າ. ໂອ້ ໂຕນີ້ຖ້າມັນເປັນ ເຮົາກໍຕ້ອງຮັບໃຫ້ໄດ້ເດ້. ຖ້າເຮົາຮັກສາໄດ້ມັນກໍເຊົາເນາະ. ໂດຍ. ຖ້າວ່າເຮົາຮູ້ແລ້ວ ຖ້າເຮົາບໍ່ໄປ ບໍ່ຮູ້ຕິ ແບບນີ້ຕິ ມັນຍັງຊິ ບາງເທື່ອເປັນຫັ້ນເປັນນີ້ມາ ມັນຍັງຊິຍາກ. ຄັນວ່າປ່ວຍນີ້ແຕ່ເຫິງເດ້ເນາະ. ຕັ້ງແຕ່ ລຸ້ນແລກໆພຸ້ນນະເນາະ ຄັນຊິເວົ້າກັນເນາະ ລຸ້ນແລກແຕ່ເຮົາມາເນາະ. ໂດຍ. ເຈັບອອດໆແອດໆມາເລີຍ. ໂດຍ. ອ້າວ ບາດນີ້ ນີ້ໄດ້ອັນນີ້ເນາະ. ເນາະ ຄັນວ່າຫຼຽວເບິ່ງຊິບໍ່ເຫັນຊັ້ນບໍ່ອ້າຍ? ເຫັນພໍມົວໆ ເພິ່ນວ່າ. ເຫັນມົວ ໆ. ໂດຍ. ເພາະລາວກໍບໍ່ໄດ້ເຄີຍໄປຕວດສຸຂະພາບຈັກເທື່ອບໍ່? ບໍ່ເຄີຍນະ ບໍ່ເຫັນເພິ່ນວ່າ ເພິ່ນບໍ່ເຄີຍໄປຈັກເທື່ອ. ຕັ້ງແຕ່ຜູ້ຂ້າມານີ້ບໍ່ເຫັນເພິ່ນໄປ ບອກເພິ່ນໄປ ເພິ່ນກໍບໍ່ໄປ. ຄືບໍ່ໄປຕວດສຸຂະພາບເບິ່ງເນາະ ເພາະວ່າເຈັບແບບຊີ້ນີ້ມອງບໍ່ເຫັນ. ຍັງບໍ່ກ່ຽວກັບ ສຽງວ່າມືຜູ້ຂ້າກໍສັ່ນຄ່ອຍລົງບໍ່? ຮະ? ບໍ່ ສຽງວ່າສັ່ນຄ່ອຍລົງບໍ່? ແຕ່ກ່ອນນີ້ຄືແຮງກວ່ານີ້ເນາະ. ໂດຍ. ຄືບຸບໆໆໆເລີຍ ແບບຈັ່ງຊີ້ໄດ້ແຕ່ເກົ່າ. ໂດຍ. ຜູ້ຂ້າວ່າກິນຢານີ້ໄຄຂຶ້ນຫຼາຍເດ້. ຢາໂຕທີ່ວ່າອັນ ຢາໂຕອັນຜູ້ໃຫຍ່ໃຈດີທາງບ່າວບໍລີ ທາງບໍລີຝາກມາ. ໂດຍ. ນີ້ບໍ່? ໂດຍ. ໂອ້ ໂຕນີ້ກໍຍັງກິນຢູ່ເນາະ. ໂດຍ ກິນທຸກມື້ແຫຼະ ບ່າວຊຽງ. ຕັ້ງແຕ່ຢາມາເຖິງກໍກິນທຸກມື້ ບໍ່ເຄີຍຂາດເລີຍແຫຼະ. ວ່າມັນກໍເລີ່ມດີຂຶ້ນໄດ້ເນາະ. ເພາະວ່າຜູ້ຂ້າກໍວ່າຈັ່ງຊັ້ນ. FC ກໍຫຼາຍຄົນກໍວ່າມືອັນອ້າຍອາດສັ່ນຄ່ອຍລົງແລ້ວວ່າຊັ້ນ. ຜູ້ຂ້າກໍສັງເກດເບິ່ງຢູ່ວ່າ ຕິດຕາມອາການມາຕັ້ງແຕ່ພຸ້ນ ແລ້ວກໍວ່າໄຄຂຶ້ນຫຼາຍເດ້. ເຮົາຕ້ອງສັງເກດເບິ່ງເຮົານຳອີກເນາະ. ໂດຍ ສັງເກດແລ້ວ ຜູ້ຂ້າຕິດຕາມຜູ້ຂ້າຕະຫຼອດເດ້. ຕິດຕາມມາຕະຫຼອດ ຕັ້ງແຕ່ກິນຢານີ້ ຜູ້ຂ້າກໍວ່າໄຄຂຶ້ນຫຼາຍ. ເພາະວ່າກາງຄືນເວລານອນ ເວລານັ້ນເຮົາກໍບໍ່ຄ່ອຍສັ່ນເດ້. ໂດຍ. ຂອບອົກຂອບໃຈນຳ. ປົກກະຕິນີ້ ຖ້າຊີ້ນີ້ມັນຊິບຸບໆໆໆເລີຍເນາະ. ໂດຍ. ອັນນີ້ກໍສັ່ນຢູ່ ແຕ່ວ່າມັນກໍພໍຄວບຄຸມໄດ້. ຜູ້ຂ້າວ່າດີຂຶ້ນຫຼາຍເດ້. ຂອບໃຈເດີ ຍາແມ່ ຍາເອື້ອຍພອນທິບເພິ່ນຝາກຢາມາໃຫ້ ໃນປົວພະຍາດໂລຄາ. ຖືວ່າຊ່ອຍໄດ້ເດ້ນີ້ເນາະ. ໂດຍ. ຖ້າບໍ່ມີໂຕນີ້ກໍຖືວ່າມັນຊິໜັກໄປອີກ. ໂດຍ. ຍັງຫຼາຍເຕີບຢູ່ບໍ່ຊາຢາ? ກ່ອງໜຶ່ງກິນໄດ້ເຄິ່ງໜຶ່ງແລ້ວ ເບິດໄປເຄິ່ງໜຶ່ງແລ້ວ ຍັງອີກກ່ອງໜຶ່ງ ຍັງບໍ່ທັນໄດ້ກິນ. ຍັງຟັງເບິ່ງກິນຊຸດນີ້ເນາະ. ໂດຍ. ວ່າມັນກໍເລີ່ມ ມັນກໍຄ່ອຍດີຂຶ້ນຫັ້ນແຫຼະເນາະ ແຕ່ວ່າ ໂດຍ ຖ້າວ່າມັນຖືກ ຜູ້ຂ້າວ່າຄືຊິຖືກຢູ່ ຜູ້ຂ້າວ່າ ເພາະວ່າຕາມສັງເກດຍາມມື້ເຊົ້າມາມັນກໍບໍ່ສັ່ນເດ້. ປົກກະຕິເດ້ຊະ? ປົກກະຕິຍາມມື້ເຊົ້ານີ້ມັນ ບາງມື້ມັນສັ່ນ ຕື່ນມານັ້ນສັ່ນເນາະ. ໂດຍ. ແຕ່ດຽວນີ້ຕື່ນມາຍາມມື້ເຊົ້ານີ້ບໍ່ຄ່ອຍສັ່ນ. ເອົ້າ ດີຂຶ້ນແລ້ວຊະເນາະ ໃຫ້ຫາຍໄວໆ ພີ່ນ້ອງເອີຍ. ໂດຍ ສາທຸ ເນາະ ຂໍໃຫ້ສົມພອນປາກພໍສຽງ ມື້ນີ້ກໍປີໃໝ່ເນາະ ຂໍໃຫ້ຫາຍໃຫ້ເຊົາຢ່າງວ່າຊະເຖາະ. ຖ້າຫາຍດີຫາຍເຊົາກໍຄືເຮົາກ່າວໄວ້ຫັ້ນແຫຼະເນາະ. ໂດຍ ບໍ່ໄດ້ລືມແຫຼະນັ້ນ. ເພິ່ນກໍເຄີຍເວົ້າເຄີຍວ່າໄວ້ ພີ່ນ້ອງເອີຍເນາະ ຄັນຊິເວົ້າກໍເຄີຍວ່າເນາະ. ໂດຍ. ເຄີຍອະທິຖານໄວ້ ຖ້າຮ່າງກາຍກັບມາແບບສົມບູນແບບ ກໍແມ່ນວ່າຢາກເອົາ ບຸນຝາກພີ່ຝາກນ້ອງ ຝາກ FC ຝາກຜູ້ໃຫຍ່ໃຈດີ. ເອົາ ດີເນາະ ຈັ່ງໃດກໍຂໍໃຫ້ບຸນຮັກສາປີໃໝ່ນີ້ເນາະ ໃຫ້ ໂດຍ ທາງຮ່າງກາຍທາງອ້າຍເພິ່ນໃຫ້ຫາຍໃຫ້ເຊົາ ພີ່ນ້ອງເອີຍ. ໂດຍ ສາທຸ ນີ້ນົບມັນກໍບໍ່ສັ່ນ ບໍ່ສຽງ. ເນາະ ແຕກຕ່າງຫຼາຍເດ້ນີ້ເນາະ. ເວລາພະນົມມືມັນກໍບໍ່ສັ່ນ. ໂອ້ ເລີ່ມນິ່ງແລ້ວເດ້ນີ້ເນາະ. ໂດຍ. ໂອ້ ແຕ່ກ່ອນນີ້ ຜູ້ຂ້າກໍສັງເກດ ຢູ່ຈັ່ງຊີ້ເດ້ນີ້ເນາະ. ສັງເກດຢູ່ຊຸມື້ໄດ໋ ຜູ້ຂ້າບໍ່ແມ່ນຊິວ່າຊິບໍ່ຕິດຕາມຜູ້ຂ້າອີກ ຕິດຕາມຊຸມື້ຕັ້ງແຕ່ເລີ່ມກິນຢາມາ. ໂອ້ຍ ເຮົາເຫັນຊີ້ກໍຖືວ່າເຮົາຕິດຕາມຮ່າງກາຍ ແລ້ວເຮົາຮູ້ວ່າເຮົາຮູ້ສຶກຊີ້ ເຮົາກໍມີກຳລັງໃຈແລ້ວເນາະ. ໂດຍ ແອບປຶ້ມຕົວເອງຢູ່ ດີໃຈຕົວເອງຢູ່ວ່າຕົວເອງດີຂຶ້ນ. ຂໍໃຫ້ໄດ້ຮັບຜົນດີຂຶ້ນມາເປັນຊີວິດທຸກມື້ທຸກມື້ ກໍຍັງວ່າ ມື້ລະໜ້ອຍກໍຍັງດີ. ໂດຍ. ມື້ລະສ່ຳເສັ້ນຜົມມັນຍັງດີນະ ຫຼາຍມື້ມັນກໍໃຫຍ່ເອງເນາະ ພໍ່ຊຽງເນາະ. ແຕ່ວ່າຂໍໃຫ້ມັນດີຂຶ້ນລະດັບ ໂດຍ ໄປເລື້ອຍໆເນາະ. ໂດຍ. ລາວບໍ່ໄດ້ນັ້ນບໍ່? ຍັງນອນປົນຫົວຍັງຢູ່ໄດ້ບໍ່? ນອນຢູ່ຕຽງຢູ່ຂ້າງລ່າງ. ໄປສະຍ່າງໄປເບິ່ງລາວກ່ອນເນາະ. ບໍ່ໄດ້ມີໃຜເຂົ້າມາຫາບໍ່ອ້າຍ? ບໍ່ໄດ້ມີມາເປັນ 2-3 ອາທິດແລ້ວ ບ່າວຊຽງ. ມີແຕ່ເຮົານີ້ບໍ່ເຂົ້າມາ? ໂດຍ. ເອົາຊະເນາະ ຊ່ວງນີ້ກະວຽກງານປີໃໝ່ ພີ່ນ້ອງເອີຍເນາະ ເຮົາກະຫາໄດ້ສະຫຼະເວລາຫັ້ນແຫຼະ ຫຼັບໝອກນອນລະ. ເອື້ອຍບ່າວຊຽງມາຢາມ. ເອົາເນາະ ເປັນຈັ່ງໃດເດ້ເນາະ. ໄປ ກໍເຂົ້າໄປໃນພຸ້ນແຫຼະ ມີແຕ່ຢາດົມຢາໝ່ອງແທ້ບາດນີ້ ເຕັມຢູ່ເນາະ. ເອົາ ຢູ່ດີມີແຮງ ປີໃໝ່ ສະບາຍດີ ປີໃໝ່ລາວເນາະ. ສະບາຍດີ ຢູ່ດີມີແຮງ. ຄິດຮອດເນາະ ຫຼາຍມື້ບໍ່ເຫັນ. ຫຼາຍມື້ຫຼາຍວັນ ມັນມີຢານວດຢາໝ່ອງແລ້ວມັນຄິດຮອດ ບໍ່ເຫັນຫຼາຍມື້. ເອົາໃຫ້ຫົວຊະດອກ ຕາມັນກໍມົວໆ ບໍ່ມີເຮັດໄດ້ຈັກ ມອງເຫັນເຮົາຊີ້ຊັດເຕີບຢູ່ບໍ່ແມ່? ແບບບາງທີເຮົາມອງຄວັນໄຟນີ້ບໍ່ ມັນເປັນແນວນັ້ນແຫຼະ. ອໍ ແບບຄືຄວັນໄຟແບບມົວໆນີ້ບໍ່? ແມ່ນ ມົວໆໄປນັ້ນແຫຼະ. ອັນນີ້ເຮົາແນມໄປນີ້ກໍເຫັນໄກໆ ມັນເປັນແບບມົວໆໄປເລີຍນະ ເປັນນຳອີກ ແລ້ວກໍບໍ່ຮູ້ນະ ຈິດໃຈກໍບໍ່ຊ່ວງບໍ່ຊື່ນ ເປັນ ກ່ຽວກັບຮ່າງກາຍເຮົາຫັ້ນແຫຼະເນາະ ສຳຄັນທີ່ສຸດກະ ແມ່ນຕົວະ. ແຕ່ວ່າໜຶ່ງມາສຳຄັນນີ້ ເຈົ້າບໍ່ເຄີຍໄປຕວດສຸຂະພາບຈັກເທື່ອບໍ່? ໄປ. ເຄີຍໄປຕວດຢູ່ບໍ່? ຕວດ. ກໍວ່າໃນໂລກປະຈຳໂຕກະຕົກແຕ່ລະປີກະລາງເທື່ອກະເທື່ອສອງເທື່ອ ກໍບໍ່ແມ່ນວ່າຊິປະລະເລີຍດອກ. ລາງເທື່ອເປັນໄຂ້ກະ ເຮົາກໍໄປຫາໝໍ ແລ້ວກໍແຕ່ລະປີກໍຕ້ອງໄດ້ເຂົ້ານ້ຳເກືອ. ຄັນວ່າເຮົາເປັນໄຂ້ ຍັງບໍ່ໄຂ້ກໍແຕ່ລະປີເຮົາກໍເຊັກເບິ່ງ ກະວ່າເຮົາບໍ່ຢູ່ດີກໍໄປເຂົ້ານ້ຳເກືອຢູ່ແຕ່ລະປີ. ປີລະເທື່ອ ບໍ່ໄດ້ດຸດອກ. ປີໜຶ່ງໄປກວດສຸຂະພາບເທື່ອໜຶ່ງເນາະ ຢ່າງໜ້ອຍເນາະ. ເຮົາກໍບໍ່ໄດ້ເປັນ ບໍ່ຄ່ອຍເປັນຫຍັງຫັ້ນນະ. ແຕ່ບັດມາເປັນບັດນີ້ເພິ່ນວ່າບໍ່ເຫັນຫຸ່ງ ຊິປິດແສງກະບອກບໍ່ ຫຼືວ່າແບບໃດ. ເພາະວ່າແສງສະຫວ່າງຊິນຳທາງ ບັດນີ້ມາປິດກັ້ນອີກບໍ່? ເນາະ. ມັນຊິມາມືດອີກ. ເຕັມທີ່ເນາະ ຫຸ່ງແຕ່ເຊົ້າເນາະ ຊິກິນຫຍັງແບບ. ໂອ້ ຄ່ຳມານີ້ຍັງບໍ່ເຫັນຢູ່ແຫຼະ ຄັນເວົ້າຊະ ຄັນວ່າຕອນເວັນຍັງມົວເນາະ. ກາງເວັນກະຄັນມີຢູ່ສ່ຳນີ້ຍັງນີ້ກະ ມັນກະເປັນມົວໆແບບນີ້. ມັນຊິເປັນນຳຫຍັງ ແລ້ວກະເບື່ອອາຫານພ້ອມ. ກິນເຂົ້າບໍ່ຄ່ອຍແຊບແມ່ນບໍ່? ຕົວນີ້ແຫຼະສຳຄັນ. ເຂົ້າກໍມີແຕ່ວ່າຢາກ ໃຫ້ຄຶດຢາກນະ ບໍ່ໄດ້ຄຶດ ເຮົາກິນໄປຊື່ ກິນໄປ ຢ້ານມັນເມື່ອຍ. ຫາກມັນຫາກບໍ່ໄດ້ເມື່ອຍວ່າຊິເມື່ອຍ ບໍ່ໄດ້ເມື່ອຍ ມັນແບບວ່າອ່ອນແອນຳຮ່າງກາຍຊື່ໆນີ້ນະ ທີ່ວ່າເມື່ອຍແບບເຮົາຄືວ່າເຮົາອັນນີ້ແບບບໍ່ ມື້ເຊົ້ານີ້ມັນປວດອັນເອັນຕົວນີ້ຂຶ້ນມາໃສ່ຕົວນີ້ ຂຶ້ນມາໃສ່ໝ່ອງນີ້. ມື້ວານນີ້ກໍເປັນຄືກັນ ເຊົ້າວານກໍເປັນຄືກັນ. ກ່ຽວກັບອາຫານການກິນນີ້ແຫຼະເນາະ ຖ້າເຮົາກິນບໍ່ສົມບູນກໍມັນຊິຕາມມາ. ໂອ້ ອາຫານກໍບໍ່ໄດ້ເຄີຍອົດ. ຄືວ່າກິນຢູ່ຕິ? ໂອ້ຍ ແຕ່ກີ້ກໍບໍ່ໄດ້ເຄີຍອົດເດ້ ໄປຫາເງິນຫາຄຳກໍເຫັນວ່າ ມີຫຍັງກໍຢາກກໍຊື້ກິນຢູ່ເນາະ. ກິນ ຊື້ກິນ ບໍ່ໄດ້ອົດເດ້ ບໍ່ໄດ້ອົດ ໄປຫາເງິນກໍບໍ່ໄດ້ໃຊ້ໄດ້ສອຍ ເອົາຫຼາຍກໍບໍ່ມີ ແຕ່ວ່າຫາກບໍ່ໄດ້ອົດເດ້. ບໍ່ໄດ້ອົດ ຢາກຫຍັງກໍຊື້ກິນ ຜົນລະໝາກລະໄມ້ກໍກິນ ຫາກແຕ່ວ່າເຮົາຊິມີສ່ວນຫຼາຍໆໃຫຍ່ໆຊື້ ມັນບໍ່ມີ ແຕ່ວ່າພໍໄດ້ໃຊ້ ເງິນກໍບໍ່ໄດ້ພໍຂາດ ກໍບໍ່ກ່ຽວດອກວ່າເຮົາຂາດສານອາຫານຫື ບໍ່ກ່ຽວ ຄືວ່າຊິກ່ຽວກັບພະຍາດນີ້ແຫຼະ ກ່ຽວກັບສຸຂະພາບເນາະ ອັນນີ້ເວົ້າໂດຍຕົງກັນເນາະ. ກ່ຽວກັບແບບອາຍຸເຮົາກໍມັນເລີ່ມເຂົ້າ ມັນກໍຊິຈົນຊິ 60 ເນາະ. ອາຍຸເລີ່ມຫຼາຍ. ອັນນີ້ກໍ 57 ແລ້ວກໍບຸນດອກແຫຼະ ແຕ່ວ່າເຮົາກໍມັນບໍ່ໄດ້ຄ່ອຍຊິວ່າເປັນຫັ້ນນາ. ແຕ່ວ່າຜ່ານມາກໍທີ່ວ່າແຕ່ນັ້ນ ອັນໄປກວດມານີ້ ສຸຂະພາບກໍມັນໂລກປະຈຳຕົວຢ່າງອື່ນບໍ່ມີ. ຊີວິດເປັນວ່າໃນສຸຂະພາບທີ່ວ່າເກີດມານີ້ ຕາມໄປອັນກວດເບິ່ງສຸຂະພາບຫັ້ນ ເປັນເລືອດໜ້ອຍເດ້ ເລືອດໜ້ອຍ ເລືອດໜ້ອຍ ເລືອດບໍ່ຫຼາຍ ເລືອດໜ້ອຍ ເລືອດບໍ່ພຽງພໍ. ແມ່ນ ເພາະວ່າກຸບຂອງແມ່ນີ້ເລືອດໜ້ອຍເທົ່ານັ້ນ. ອັນແຕ່ວ່າ ເລືອດຈາງຊີ້ນະເນາະ. ແມ່ນ ຊິວ່າແບບສຸຂະພາບວ່າເຮົາຂາດຂອງກິນຂອງຢາກບໍ່ ແມ່ນບໍ່ໄດ້ຂາດ ກິນຕະຫຼອດ ແຕ່ວ່າບໍ່ໄດ້ເຄີຍອົດດອກຂອງກິນຂອງຢາກ. ເວົ້າພື້ນວ່າອາຫານນະບໍ່ໄດ້ເຄີຍອົດ ແຕ່ວ່າມັນຊິເປັນແບບສຸຂະພາບແດ່ ຄິດໄປຫັ້ນນາ ຕາມຄິດວ່າຕົວເອງ. ໂອ້ຍ ແຕ່ກີ້ບໍ່ໄດ້ຢູ່ເຮືອນ ມັງໆໄປແທ້ໆ ໄປຫາເງິນ ບໍ່ໄດ້ຢູ່ຈັກມື້. ອັນນີ້ລົດຊິເຂົ້າ 2 ເດືອນແລ້ວ. ໃຈກໍອ່ອນແອ ບໍ່ຄືເກົ່າ. ໄປກວດສຸຂະພາບເບິ່ງເດີເນາະ. ຄໍນີ້ກໍຄືກັນ. ຄໍກໍເວົ້າເພິ່ນວ່າ ຂໍອະນຸຍາດເພິ່ນເວົ້າ ຄົນມັກມ່ວນມັກຊື່ນ ມັກມ່ວນມັກຊື່ນ ມັນບໍ່ໄດ້ມັກກິນເຫຼົ້າກິນຢາໃດ ກິນຢາສູບມັນຍັງໜີໂລດໃດ. ຄໍນີ້ແຫບໂພດ ກິນຢາສູບມາ ໂອ້ຍ ພວກສູບຢາ ແບບບໍ່ຖືກນະໄອ້ເນາະ. ບໍ່ຖືກ ຫື ໂຕນີ້ມັນບໍ່ຖືກ. ຊິໄປໃຫ້ກິນເບຍກິນເຫຼົ້ານຳໝູ່ອີກແຮງແລ້ວ. ແຕ່ວ່າມັກມ່ວນຮ້ອງຜອກຮ້ອງເພງ ຮ້ອງເພງຂຶ້ນມາບໍ່ໄດ້ພໍສາມຄຳ ມື້ເຊົ້າຮ້ອງລົງໄປທາງໃໝ່. ບໍ່ໄດ້ ມັນເປັນນຳຄໍແດ່ນີ້ ເປັນນຳໂຕນີ້ແດ່. ໂຕນີ້ນີ້ກໍແບບວ່າ ຄັນວ່າເກີດອາການໜາວ ຊິເລີ່ມຄືຄີງໄຂ້ມາແລ້ວ ມັນເຂົ້າໂຕນີ້ກ່ອນ ມັນຊິເຈັບໝ່ອງລີ້ນປີນີ້ນາ ເຈັບໝ່ອງລີ້ນປີແລ້ວມັນສັ່ນໜາວ ອາການມັນຈັກ ມັນອະທິບາຍບໍ່ຖືກເນາະ. ແຕ່ກີ້ກໍເປັນແບບນີ້ຫັ້ນ ແລ້ວບັດນີ້ກໍເລີ່ມໜາວຂຶ້ນມາຫັ້ນ ເດືອນ 5 ຍັງໄດ້ຕົ້ມນ້ຳອາບນະ ຈັກມັນເປັນຫຍັງ ບໍ່ເຄີຍຈັກເທື່ອວ່າຕົວເອງເປັນອີ່ຫຍັງ. ປ່ຽນເລື້ອຍໆນະເນາະ ຮ່າງກາຍເຮົາເນາະ. ແມ່ນ ບັດນີ້ສັ່ນໜາວເດືອນ 5 ເພິ່ນວ່າ ໂອ້ ຮ້ອນແທ້ໆ ເຫື່ອອອກ ຊິມາອາບນ້ຳນີ້ ໂພໃສ່ນີ້ມັນກໍເມືອກຂຶ້ນມາໂລດ ແລ້ວກໍໜາວສັ່ນເຂົ້າ. ອັນນີ້ມື້ນັ້ນຄືກັນວ່ານະ ຈົນໄດ້ມາຕົ້ມນ້ຳອາບ ຮ້ອນໆ ເຫື່ອເຫຍາະຍ້ອຍ ຜາບໆ ມາຕົ້ມນ້ຳອາບເຊີຍ. ຈັກອັນນີ້ແຫຼະເນາະ ບໍ່ໄດ້ອັນໄປຫຼິ້ນມ່ວນນຳໝູ່ຄູ່ບໍ່ຊະ? ທາງ ໄປ ມັນບໍ່ຢາກໄປ ໃນໃຈມັນກໍບໍ່ຊື່ ມັນຢາກໄປ ຕາກໍເປັນ. ຢູ່ອັນວັດນີ້ ເຮົາເຫັນເຂົາເຈົ້າເພິ່ນຈັດອັນນ້ຳສົງພະເນາະ ຄົນກໍຫຼາຍຢູ່ເດ້. ໄປສົງພະ ມື້ຊືນນະໄປອັນທາງອີ່ຫຍັງ ມື້ເພິ່ນອັນ ມື້ວັນສິນນະກໍໄປວັດຕອນເຊົ້າ. ໄປມາແລ້ວກໍພໍດີມາກໍໄປງານສົບເຂົາ ມັນໃກ້ກັນໂພດໃນຄຸ້ມ ກໍເລີຍໄປງານສົບກໍເປັນໄຂ້ນີ້ແຫຼະ ບໍ່ມີຜູ້ໄປໃຫ້ ແລ້ວກໍເລີຍມັນໃກ້ພິລຶກພໍ່ບ້ານ ພໍ່ບ້ານກໍຄົນເກົ່າ ແລ້ວກໍເລີຍໄປງານສົບ ພໍດີຂຶ້ນມາແຕ່ວັດ ພໍດີຕົກຖືກວັນສິນ ກໍແລ່ນເລີຍອີກ ມື້ນັ້ນກໍມາ ກັບມາພໍດີມື້ອັນນັ້ນກໍ ມື້ວັນສິນຄືກັນເນາະ ພະລົງ 13 ມາແລ້ວກໍໄປທາງບ່ອນທາດອີ່ແມ່ຫັ້ນຮຽບຮ້ອຍ ແລ້ວກໍໄປ ມື້ວານນີ້ໄປສົ່ງ ແຕ່ງຂັນຫ້າສົມມາແມ່ວານ. ຢູ່ທາດເນາະ. ຢູ່ທາດຫັ້ນແຫຼະ. ທາດວັດທາງມານີ້ແຫຼະ. ປີໜຶ່ງກໍມີເທື່ອໜຶ່ງເນາະ. ໂດຍ. ສົງການລ້າງທາດລ້າງສົມມາ ຜູ້ທີ່ເພິ່ນຈາກໄປ ສົມບັດສົມມາ ຜູ້ຈາກເຮົາໄປກະໃຫ້ເຮົາຢູ່ດີມີແຮງນີ້ແຫຼະ. ແລ້ວກໍເລີຍໄປເຮັດກໍຄູ່ປີດອກ ໄປເຮັດຄູ່ປີ. ໄປຄູ່ປີ ປີນີ້ກໍເຮັດຊ່ຳນັ້ນແຫຼະ. ໄປທຽບພະເຂົ້າພະນ້ຳ ເຮົາກໍບໍ່ແຂງແຮງ ແລ້ວກໍຢ່າຊະ ໃສ່ບາດເອົາແລ້ວກໍຢ່າມັນ ແລ້ວ. ເນາະ ເອົາ ສຳລັບທາງເລື່ອງທີ່ດິນທີ່ທາງກໍພຸ້ນລະ ຍັງຈະຈົບວຽກງານສົງການແລ້ວພຸ້ນລະ ເຮົາເບິ່ງນີ້ ຍັງຖາມທາງບໍ່ຕຽງເພິ່ນເບິ່ງອີກເທື່ອໜຶ່ງ ວ່າຊ່ວງນີ້ກໍຕ່າງຄົນຕ່າງ ຫຼິ້ນຕ່າງນີ້ຢູ່. ໂອ້ ປີໜຶ່ງກໍມີເທື່ອໜຶ່ງ ກໍປົກກະຕິພຸ້ນລະ ກໍບໍ່ເປັນຫຍັງ ຕ່າງຄົນຕ່າງໄປ ມີແຕ່ວ່າຫຼັງສົງການພຸ້ນລະຈັ່ງວ່າກັນເນາະ. ສຳລັບທາງອຸປະກອນເຮົາກໍຊິຄືເກົ່າຫັ້ນແຫຼະເນາະ ທາງນັ້ນກໍເນາະ. ໂດຍ. ໄປເບິ່ງຢູ່ ອັນນັ້ນແມ່ກໍໄປເບິ່ງວານກໍ ອັນນັ້ນລູກຜູ້ຢູ່ປາກຊ່ອງເພິ່ນມາວານນີ້ ມາກັບລູກມັນ ມານຳເຂົາ ວ່າຄິດຮອດແມ່ ແລ້ວກໍມານຳເຂົາມື້ວານ. ເອົາລົດເຂົາມາຜູກແຂນ ອັນພີ່ນ້ອງເຂົາຢູ່ຂ້າງຕະຫຼາດ ຕະຫຼາດແລງຫັ້ນເດ້ ແລ້ວກໍມານຳເຂົາ ກໍເອົາເຂົ້າມາໃຫ້ແມ່ແດ່ ເຄິ່ງສອບ ແລ້ວກໍ ລູກສາວມາຢ້ຽມຢາມເນາະ. ໂດຍ ແລ້ວກໍກັບ ເພິ່ນເມືອແລ້ວບໍ່? ເມືອແລ້ວ ກັບເມືອ ມາກັບລູກ. ໄປມາໄວກັບໄວເນາະ. ໂອ້ຍ ບໍ່ກັບໄວ ມັນກໍບໍ່ສະບາຍ ມັນກໍໄດ້ ຢູ່ເພິ່ນກໍຍາກຄືກັນ ມັນກໍໄດ້ ຈັກຊິໃຜເບິ່ງໃຫ້ມັນ. ຊິທາງໃດທາງຢາເນາະ. ໂດຍ ມັນກໍພ້າວແດ່ ກໍບໍ່ສະບາຍແດ່ ລູກກໍ ມັນກໍຍາກຄືກັນ ຄືເວົ້າຫັ້ນແຫຼະ ມັນກໍໄດ້ ກໍຢາກມາຢູ່ ມັນກໍຢ້ານມາ ກໍເຂົາມາ ນີ້ແຫຼະເນາະ ມາກໍ ເງິນຄຳກໍບໍ່ມີນີ້ແຫຼະ ມັນກໍໄດ້ພໍແລ່ນມານຳເຂົາ ມາຜູກຂໍ້ຕໍ່ແຂນເຂົາ ແລ້ວກໍຂໍມານຳເຂົາ ພີ່ນ້ອງຜົວເຂົາ ມັນຫັ້ນແຫຼະ ເລີຍມານຳ ມື້ວານເອົາເຂົ້າມາໃຫ້ແມ່ ເຂົ້າສານມາໃຫ້ແມ່ເຄິ່ງສອບບໍ່. ເລີຍພາກັບເມືອ. ນີ້ອາກາດກໍລົມຢູ່ເນາະ ທຳມະຊາດດີເນາະ. ໂດຍ. ລົມເຢັນຢູ່ເນາະ. ລົມເຢັນຢູ່. ຄັກຢູ່ເນາະ. ໂດຍ. ເນາະ ເອົາ ຫັ້ນແຫຼະເນາະ ມີແຕ່ວ່າສະບາຍດີປີໃໝ່ພຸ້ນແຫຼະ ຫຼັງປີໃໝ່ກໍຈັ່ງອາດຊິໄດ້ຄຳຕອບນຳກັນ ມີແຕ່ວ່າ ເອົາ ນີ້ແຫຼະ ເຮົາສະບາຍດີປີໃໝ່ເດີ ເຮົາບໍ່ໄດ້ຊື້ຫຍັງມາຊ້ຳ. ໂດຍ. ໂອ້ຍ ບໍ່ໄດ້ຊື້ຫຍັງເລີຍ. ບໍ່ຊື້ຫຍັງກໍຢ່າແລ້ວ ບໍ່ສຽງເອີຍ ມາຢ້ຽມມາຢາມ ນີ້ແຫຼະ ເອົາ ອ້າຍເດີ. ມາຢ້ຽມມາຢາມກໍດີໃຈແລ້ວ ບໍ່ສຽງເອີຍ ໂດຍ ຂອບອົກຂອບໃຈຫຼາຍໆ. ເອົາເນາະ ໃຫ້ໝັ້ນໃຫ້ຍືນ ໃຫ້ສຸຂະພາບຮ່າງກາຍກໍບໍ່ໃຫ້ຂັດໃຫ້ຂ້ອງ ໃຫ້ແຂງແຮງເນາະ ບັດນີ້. ໂດຍ. ຂອບອົກຂອບໃຈເດີ ບໍ່ສຽງເດີ ທີ່ສົ່ງຍື່ນເດີ ບໍ່ສຽງເດີ. ໂດຍ. ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບ ປີໃໝ່ຟ້າໃໝ່ມາແລ້ວ ກໍຂໍໃຫ້ຮັບໂຊກຮັບໄຊ ເຈົ້າໃຫ້ມາສ່ຳນີ້ກໍຂໍໃຫ້ໄຫຼກັບຄືນເຈົ້າຮ້ອຍເທົ່າພັນເທົ່າເດີ ບໍ່ສຽງເດີ. ໂດຍ. ສາທຸ. ອັນນີ້ກໍເປັນເອື້ອຍ ເປັນປ້າເນາະ ເອົາ ໃຫ້ຢູ່ດີມີແຮງ ບໍ່ສຽງກໍໄດ້ມາຢ້ຽມມາຢາມປີໃໝ່ ໂຊກດີປີໃໝ່ ຢູ່ດີມີແຮງ ໃຫ້ຮັບແຕ່ສິ່ງດີໆ ເປັນຜູ້ມີບຸນ ຢູ່ດີມີແຮງ ພົບແຕ່ສິ່ງດີໆ ເງິນໄຫຼນອງ ທອງໄຫຼມາ ແຕ່ນີ້ຕໍ່ໄປກໍໄດ້ ປີໃໝ່ມາກໍຫາຍເຈັບຫາຍໄຂ້ ຫາຍເຈັບຫາຍຈົນ ພົບແຕ່ສິ່ງດີໆ ເງິນທອງໄຫຼມາເທມາ ຢູ່ດີມີແຮງ ໄປມາຫາສູ່ທາງໃດກໍມີຜູ້ຮັກຜູ້ແພງ ຜູ້ແບ່ງຜູ້ປັນເດີຫຼ້າເດີ ເໝືອນທີ່ເຈົ້າເບິ່ງຂ້ອຍຢູ່ເດີ. ໂດຍ ເອົາເນາະ ເອົາ ຫັ້ນແຫຼະເນາະ ມີແຕ່ວ່າພຸ້ນແຫຼະ ບັດນີ້ເຮົາຊິເດີນທາງ ຊິລົງໄປບ້ານສົ້ງພຸ້ນແຫຼະ ບ້ານທາດອີງຫັງ ຊິເຂົ້າໄປພຸ້ນອີກ ອັນນັ້ນເພິ່ນມີຢູ່ຄອບຄົວໜຶ່ງ ເພິ່ນໃຫ້ໄປເບິ່ງ ຊິໄປຢ້ຽມໄປຢາມເບິ່ງກ່ອນ ຈັກເປັນມາຈັ່ງໃດຫັ້ນນະ. ໂດຍ. ເອົາ ມີແຕ່ວ່າຕາມນັ້ນເດີ ເຮົາກັບກ່ອນບັດນີ້ເດີ ທັງສອງເດີ. ໂດຍ. ສະບາຍດີປີໃໝ່ເນາະ ທັງອາຍຸໝັ້ນຂວັນຍືນເນາະ ທັງສອງພີ່ນ້ອງ ເບິ່ງແຍງກັນຫັ້ນແຫຼະເນາະ. ໂດຍ ເອົາເນາະ ຕາມນັ້ນແຫຼະພີ່ນ້ອງ ໄປເດີນທາງກ່ອນບັດນີ້ເນາະ. ໂອ້ ແດດນີ້ເນາະ ພີ່ນ້ອງເອີຍ ຄືເກົ່າ. ເອົາເນາະ ຕາມນັ້ນລະ. ໂດຍ ໂດຍ. ວ່າກັນພີ່ນ້ອງເອີຍ. ເອົາເນາະ ເຮົາມາກະຕິດຕາມນຳກັນເນາະ. ຖ້າບໍ່ຕິດຕາມກະດຽວຈະລືມໄດ໋ພີ່ນ້ອງເອີຍເນາະ. ຕິດຕາມເປັນໄລຍະເນາະ. ທີມງານໃຜວ່າງກໍເຂົ້າມາຢ້ຽມມາຢາມລາວນຳພີ່ນ້ອງເອີຍເນາະ. ບໍ່ຫ່າງບໍ່ເຫີນເນາະ ຈັ່ງໃດກໍບໍ່ປະບໍ່ຖິ້ມກັນພີ່ນ້ອງເອີຍເນາະ. ເບິ່ງແຍງເທົ່າທີ່ເຮົາເບິ່ງໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ໄປລະເນາະ ຊິໄດ້ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ພົບພໍ້ກັນພຸ້ນແຫຼະເນາະ ພົບເຈີກັນເຄສໃໝ່ເນາະ ວ່າຊິເປັນມາຈັ່ງໃດ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຄລິບນີ້ກະລາພີ່ລານ້ອງໄປກ່ອນເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຄືເກົ່າຄືເດີມເດີພີ່ນ້ອງເດີເນາະ. ສຸກສັນວັນປີໃໝ່ເນາະພີ່ນ້ອງເນາະ. ໃຫ້ດິນກະໃຫ້ຕະຫຼອດ ແລະ ປອດໄພເນາະ. ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ບາຍບາຍເດີພີ່ນ້ອງເດີ ສະບາຍດີ.